ສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊຸມເຜົ່າມົ້ງກອງ. ບາງຄົນກໍອ້ອງລູກໄປນຳ ຍ່າງໄປຮອດເຮືອນອີ່ພໍ່ອີ່ແມ່ເຈົ້າສາວເລີຍພີ່ນ້ອງ. ເຫັນບໍ່ ຜູ້ສາວກໍຫຼາຍໆຄົນ ມື້ນີ້ເຂົາເຈົ້າກໍໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ ມັນເປັນຕາມປະເພນີບ້ານເຮົາ ງານແຕ່ງງານຊົນນະບົດລາວ ຊຸມເຜົ່າມົ້ງກອງເດີທຸກຄົນ. ຍັງ 2 ຫຼັກຈຶ່ງຮອດເດີທຸກຄົນ ເພາະວ່ານີ້ບ້ານເຮົາຕ້ອງແບບນີ້ເດ້ ເຫັນບໍ່ ຜູ້ສາວກໍຫຼາຍໆຄົນ ເຂົາເຈົ້າຕ້ອງມາເດ້. ກິນຫຍັງມາຄືງາມແທ້ຜູ້ສາວ? ກິນໝາກອຶ. ໂອ້ ເຂົາເຈົ້າມາບໍ່ຫຼາຍບໍ່? ບັນຍາກາດຍາມຕອນເຊົ້າສວຍສົດງົດງາມເລີຍພີ່ນ້ອງ ວິວທຳມະຊາດບ້ານແກ້ງອາລ່ອງ. ຖ້າບັນທຸກໜັກກໍໄປບໍ່ໄດ້ອີກພີ່ນ້ອງ ສູງສຸດກໍປະມານ 3 ໂຕນຮັບໄດ້ລົດ. ສະພານເສັ້ນທາງນີ້ເຮົາໄຕ່ເດີທຸກຄົນ. ໜ້າສ່ຽວເລີຍພີ່ນ້ອງ ສະພານນີ້ທຸກຄົນ ສະພານເຂົາເຈົ້າເຮັດດ້ວຍໄມ້ເລີຍ ເຂົາເຈົ້າເຮັດທັງສາມໝູ່ບ້ານ. ໄປໄດ້ເສີຍພີ່ນ້ອງ ເພາະວ່າເຂົາເຈົ້າເຄີຍໄປ ມັນກໍຂ້າມໄດ້ຢູ່. ສາວຕ້ອງເຂົ້າໄປກ່ອນເດ້ ເພິ່ນຕ້ອງອ້ອງໂຕນີ້ທຸກຄົນ. ປະເພນີບ້ານເຮົາຕ້ອງອ້ອງແບບນີ້ນະພີ່ນ້ອງ ກໍຄືຊາວບ້ານຕ້ອງໄປຕາມຫຼັງ. ທີ່ເຮົາປະບໍ່ໄດ້ກໍຄືໝໍ້ໂຕນີ້ລະພີ່ນ້ອງເອີຍ ເວລາເຮັດງານດອງ ຫຼືວ່າງານແຕ່ງ. ໄປເບິ່ງງານດອງ. ໄປເບິ່ງງານດອງບໍ່? ຈະເປັນໝູ່ຄູ່ກັນບໍ່ນ້ອງ? ດອງ ເຂົາດອງປະມານເທົ່າໃດນ້ອງ ໝູ່? 5 ລ້ານເນາະ. 5 ລ້ານກີບບໍ່? ແມ່ນ. ເອົາ ກໍສະບາຍດີທຸກຄົນ ສະບາຍດີບັນຍາກາດຕອນເຊົ້າທຸກຄົນ. ມື້ນີ້ບອມຕາກໍມີຂ່າວດີໆເດ້ ໝູ່ບ້ານແກ້ງອາລ່ອງເຂົາເຈົ້າກໍຈັດພິທີງານແຕ່ງງານທຸກຄົນເດ້ ຊົນນະບົດລາວເດ້. ກໍຄືທາງພຸ້ນກໍຈະເປັນໝູ່ບ້ານເຈົ້າບ່າວມາແຕ່ບ້ານຊ່ວງ. ດຽວບອມຕາກໍຊິພາ FC ໄປຮັບຊົມ ເຂົາເຈົ້າກໍຊິຂ້າມລົດໃຫຍ່ບໍ່ໄດ້ພີ່ນ້ອງ ສະພານນີ້ເດ້ ເພາະວ່າຄົນມັນມາຫຼາຍພີ່ນ້ອງ. ມື້ນີ້ບອມຕາກໍຊິພາ FC ໄປຮັບຊົມ ຕາມຕິດປະເພນີຮີດ 12 ຄອງ 14 ງານແຕ່ງງານເຂດຊົນນະບົດລາວພີ່ນ້ອງ. ວ້າ ຊາວບ້ານມາຫຼາຍໆຄົນເລີຍທຸກຄົນເລີຍ. ອັນນີ້ຄືຄວາມຍາວ 270 ແມັດເດ້. ໃນເມືອງນອງເຮົາຊົນນະບົດລາວກໍຄືມີແຕ່ໝູ່ບ້ານແກ້ງອາລ່ອງ ທຳສະພານໄມ້ໄລ່ ເຮັດດ້ວຍມື ສາມໝູ່ບ້ານຄວາມສາມັກຄີຮັກແພງກັນພີ່ນ້ອງ. ເພາະວ່າຢູ່ທາງພຸ້ນກໍຈະເປັນລົດໃຫຍ່ ເຂົາເຈົ້າກໍຈອດ ກໍເລີຍຊາວບ້ານເຈົ້າບ່າວເຂົາເຈົ້າກໍຕ້ອງຍ່າງໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ມື້ນີ້ເດ້ທຸກຄົນ. ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ກໍຄືໝູ່ບ້ານເຈົ້າບ່າວມາເລີຍທຸກຄົນ ເຫັນບໍ່? ສະບາຍດີ ສະບາຍດີເດີ. ໂອ້ ມື້ນີ້ເຂົາເຈົ້າກໍຊິເຮັດງານແຕ່ງງານພີ່ນ້ອງ ໄປທັງສາມໝູ່ບ້ານເດ້ ໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊຸມເຜົ່າມົ້ງກອງ. ບາງຄົນກໍອ້ອງລູກໄປນຳ ເພາະວ່າຊິຂີ່ລົດໃຫຍ່ມັນໄປບໍ່ໄດ້ພີ່ນ້ອງ ກໍເລີຍເຂົາເຈົ້າຕ້ອງຍ່າງເດ້ ຍ່າງໄປຮອດເຮືອນອີ່ພໍ່ອີ່ແມ່ເຈົ້າສາວເລີຍພີ່ນ້ອງ. ເຫັນບໍ່ ຜູ້ສາວກໍຫຼາຍໆຄົນ ມື້ນີ້ເຂົາເຈົ້າກໍໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ ມັນເປັນຕາມປະເພນີບ້ານເຮົາ ງານແຕ່ງງານຊົນນະບົດລາວ ຊຸມເຜົ່າມົ້ງກອງເດີທຸກຄົນ. ບ້ານສວນເດີ ມື້ນີ້ມາຫຼາຍໆຄົນເດີພີ່ນ້ອງ. ຕ້ອງແບບນີ້ເດີທຸກຄົນ ເຫັນບໍ່? ປະເພນີບ້ານເຮົາພີ່ນ້ອງ ຕ້ອງແບບນີ້ເດີພີ່ນ້ອງ ໄປຫຼາຍໆຄົນພີ່ນ້ອງ ໄປສົ່ງເດ້. ອັນນີ້ກໍຄືເຂດຊົນນະບົດໝູ່ບ້ານຊ່ວງເຮົາເດ້ ເຂົາເຈົ້າກໍໄປງານແຕ່ງງານຂອງຊົນເຜົ່າບຣູມົ້ງກອງບ້ານເຮົາເດີພີ່ນ້ອງ. ເຂົາເຈົ້າຕ້ອງຍ່າງໄປຮອດພຸ້ນລະພີ່ນ້ອງ ໄປຮອດເຮືອນອີ່ພໍ່ອີ່ແມ່ ມັນກໍໄກເຕີບ ປະມານອີກຍັງ 2 ຫຼັກຈຶ່ງຮອດເດີທຸກຄົນ ເພາະວ່າໝູ່ບ້ານນີ້ກະເປັນໝູ່ບ້ານທີ່ກວ້າງທີ່ສຸດເລີຍ ໝູ່ບ້ານແກ້ງອາລ່ອງເດີທຸກຄົນ. ໄປແລ້ວລະເຈົ້າສາວລະ ເຈົ້າສາວ ໄປເປີດຍ່ວງເຈີ. ເອົາ ເປັນວ່າເຈົ້າສາວໄປກ່ອນແລ້ວ ເຈົ້າສາວຂີ່ລົດຈັກກັບເຈົ້າບ່າວເດີທຸກຄົນ. ນີ້ບັນຍາກາດຍາມຕອນເຊົ້າໆເລີຍ. ອັນນີ້ຄືທາງສາມໝູ່ບ້ານນີ້ ເຂົາເຈົ້າກະໄປກັບ ເຂົາເຈົ້າກິນເຂົ້າກິນນ້ຳແລ້ວ ເຂົາເຈົ້າຈຶ່ງກັບ ມັນເປັນຕາມປະເພນີບ້ານເຮົາເດ້ທຸກຄົນ ຮີດ 12 ຄອງ 14 ເດ້. ເຫັນບໍ່ ໄປຫຼາຍໆຄົນທັງສາມໝູ່ບ້ານເລີຍ ບໍ່ວ່າຈະເປັນເດັກນ້ອຍກໍໄປໄດ້ເດີພີ່ນ້ອງ. ໂອ້ ຜູ້ບ່າວຫຼໍ່ ນີ້ບໍ່ທຸກຄົນ ປະເພນີບ້ານເຮົາຕ້ອງແບບນີ້ເດ້ ບໍ່ ຜູ້ສາວກໍຫຼາຍໆຄົນ ເຂົາເຈົ້າຕ້ອງມາເດ້ ບໍ່ ທາງມຸມກໍແມ່ນນະພີ່ນ້ອງ ທາງສາມໝູ່ບ້ານ ບໍ່ທຸກຄົນ. ໂອ້ ມັນຊິແປກຫຼາຍເດີພີ່ນ້ອງ ງານແຕ່ງງານ ມີແຕ່ຜູ້ສາວສວຍເນາະ. ສະບາຍດີຜູ້ສາວ ຊື່ວ່າຈັ່ງໃດເຈົ້ານີ້? ຮະ ຄືງາມແທ້ ເຈົ້າກິນຫຍັງມາຄືງາມແທ້ຜູ້ສາວ? ກິນໝາກອຶ ໂອ້ ສ່ວນຂ້ອຍກິນໝາກຂາມເດ້ ເຈົ້າຊິເອົາບໍ່? ເອົາ ຜູ້ສາວກິນໝາກອຶ ເພິ່ນວ່າເດີທຸກຄົນ. ມີແຕ່ສາວສວຍເລີຍສອງຄົນນີ້ພີ່ນ້ອງ. ໂອ້ ຜູ້ສາວມາບໍ່ຫຼາຍບໍ່ ຜູ້ສາວ? ເຂົາເຈົ້າມາບໍ່ຫຼາຍບໍ່? ໂອ້ ນີ້ມີແຕ່ສາວສວຍເລີຍທຸກຄົນ. ເຂົາເຈົ້າກະໄປສົ່ງເຈົ້າສາວໄດ້ໄປເຮືອນອີ່ພໍ່ອີ່ແມ່ ມັນເປັນຕາມປະເພນີບ້ານເຮົາເດີພີ່ນ້ອງ. ກໍຄືອັນນີ້ກໍຄືເປັນໝູ່ບ້ານເຈົ້າບ່າວເດ້ພີ່ນ້ອງ ໝູ່ບ້ານເຈົ້າບ່າວເດ້. ເຂົາເຈົ້າກະມາຫຼາຍໆຄົນໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ ມັນເປັນຕາມປະເພນີບ້ານເຮົາ. ໂອ້ ລົດໃຫຍ່ໄປໄດ້ພີ່ນ້ອງ ເຫັນບໍ່? ຄວາມຍາວ 270 ແມັດເລີຍທຸກຄົນ. ຊາວບ້ານກະລໍຖ້າລົດໃຫຍ່ກ່ອນ. ບັນຍາກາດຍາມຕອນເຊົ້າສວຍສົດງົດງາມເລີຍພີ່ນ້ອງ, ວິວທຳມະຊາດບ້ານແກ້ງອາລ່ອງ. ສະພານນີ້ກໍຄືບາງຄົນກະ ກໍຄືໄປໄດ້ພີ່ນ້ອງ ໄຕ່ໄດ້ເດ້. ລົດໃຫຍ່ນີ້ກໍຄືລົດໃຫຍ່ ລົດດີເບໂລພີ່ນ້ອງ, ເຂົາເຈົ້າກະໄປສົ່ງເຈົ້າບ່າວກັບເຈົ້າສາວໄປເຮືອນອີ່ພໍ່ອີ່ແມ່. ເພາະວ່າມື້ນີ້ກະທາງໝູ່ບ້ານຊວງກະຊິຈັດງານແຕ່ງງານໄປສູ່ບ້ານແກ້ງອາລ່ອງເດີທຸກຄົນ. ເຫັນບໍ່? ລົດໃຫຍ່ກໍຄືເຂົາເຈົ້າຕ້ອງລົງເດ້. ຖ້າບັນທຸກໜັກກໍໄປບໍ່ໄດ້ອີກພີ່ນ້ອງ, ສູງສຸດກໍປະມານ 3 ໂຕນຮັບໄດ້ລົດ ສະພານເສັ້ນທາງນີ້ເຮົາໄຕ່ເດີທຸກຄົນ. ໜ້າສ່ຽວເລີຍພີ່ນ້ອງ ສະພານນີ້ທຸກຄົນ. ສະພານເຂົາເຈົ້າເຮັດດ້ວຍໄມ້ເລີຍ, ເຂົາເຈົ້າເຮັດທັງສາມໝູ່ບ້ານ. ໄປໄດ້ເສີຍພີ່ນ້ອງ, ເພາະວ່າເຂົາເຈົ້າເຄີຍໄປ ມັນກໍຂ້າມໄດ້ຢູ່. ອ້າວ ຕອນນີ້ລົດມາແລ້ວເດີທຸກຄົນ. ເຂົາເຈົ້າຕ້ອງເອົາຊາວບ້ານນີ້ມາຂຶ້ນລົດຕໍ່ ເພາະວ່າເຮືອນອີ່ພໍ່ອີ່ແມ່ເຈົ້າສາວຍັງບໍ່ທັນຮອດເທື່ອເດ້. ອັນນີ້ຄືຊາວບ້ານບ້ານຊວງເຮົາ ເຂົາເຈົ້າຍັງລໍຖ້າພີ່ນ້ອງ ລໍຖ້າລົດ. ເອົາ ຫຼັງຈາກເຂົາເຈົ້າຍ່າງບົນສະພານແລ້ວ ເຂົາເຈົ້າຕ້ອງຂຶ້ນຕໍ່ເດ້. ສຸດຍອດເລີຍເນາະ. ປາ ໂຄດຫຼາຍເລີຍພີ່ນ້ອງເອີຍ, ລົດຈົນເຕັມເລີຍພີ່ນ້ອງ. ອັນນີ້ລະເຂດຊົນນະບົດບ້ານເຮົາ ເວລາໄປງານແຕ່ງງານ ຫຼືວ່າງານແຕ່ງຂອງຊົນເຜົ່າບຣູມັງກອງ ຕ້ອງແບບນີ້ເດ້ທຸກຄົນເດ້. ເປັນຄວາມສາມັກຄີເລີຍພີ່ນ້ອງ, ຜູ້ໃດກໍຢາກໄປພີ່ນ້ອງເອີຍ. ອັນນີ້ຄືເຂົາເຈົ້າກໍໄປກັບເດ້ ເພາະວ່າທາງໝູ່ບ້ານເຈົ້າບ່າວກໍບໍ່ມີຫຍັງໄປຖືໄປເຮືອນພໍ່ເຖົ້າ ຫຼືວ່າເຮືອນອີ່ພໍ່ອີ່ແມ່ເຈົ້າສາວ, ເຂົາເຈົ້າເອົາແບ້ໂຕໜຶ່ງມາກິນພີ່ນ້ອງ. ແຕ່ໄປທັງສາມໝູ່ບ້ານຫຼາຍໆຄົນເລີຍ, ຄວາມສາມັກຄີຮັກແພງກັນໃນເຂດຊົນນະບົດລາວເດ້. ໂອ້ ຄົນຫຼາຍເລີຍທຸກຄົນ. ເອົາ ຕອນນີ້ເຂົາເຈົ້າກະຊິເລີ່ມໄປຕໍ່ ເພາະວ່າບ້ານເຈົ້າສາວພຸ້ນ ມັນຂຶ້ນໄປທາງບ້ານສະວຶເດີທຸກຄົນ. ມັນເຕັມຫຼາຍເລີຍ ອຶດອັດຫຼາຍເລີຍພີ່ນ້ອງ. ເອົາ ລຸຍ. ໂອ້ ໂຄດສ່ຽວເລີຍພີ່ນ້ອງ, ຄົນມັນຫຼາຍເລີຍ. ແບບນີ້ລະທຸກຄົນ, ງານແຕ່ງຊົນນະບົດລາວບ້ານເຮົາ ສຸດຍອດ ສຸດຍອດເລີຍເສັ້ນທາງນີ້ພີ່ນ້ອງເອີຍ. ອັນນີ້ເສັ້ນທາງຂຶ້ນໄປບ້ານສະບຶເດີທຸກຄົນ, ເສັ້ນທາງຂຶ້ນໄປບ້ານສະບຶ ເພາະວ່າບ້ານເຈົ້າບ່າວກໍຄືບ້ານຊວງ, ບ້ານເຈົ້າສາວກໍບ້ານແກ້ງອາລ່ອງ, ແຕ່ບ້ານນີ້ເຂົາເຈົ້າກໍຍ້າຍອອກໃໝ່ເລີຍ, ມັນຕັ້ງບ້ານ ມັນຫ່າງຈາກບ້ານເກົ່າທຸກຄົນ. ເອົາ ເອົາ ທຸກຄົນ, ຕອນນີ້ກໍຮອດຈຸດໝາຍປາຍທາງແລ້ວເດີພີ່ນ້ອງ. ອັນນີ້ກໍຄືຊາວບ້ານກະມາຮອດເຮືອນເຈົ້າສາວແລ້ວ. ນີ້ຈະເປັນເຮືອນເຈົ້າສາວເດ້, ແບບປະເພນີບ້ານເຮົາຕ້ອງເຮັດຕູບນ້ອຍໆ ເປັນພີ່ນ້ອງເອີຍ, ເວລາເຮັດງານແຕ່ງງານ. ເຫັນແລ້ວມັນຊິແປກຫຼາຍເລີຍພີ່ນ້ອງ, ເຫັນບໍ່? ທ ຂົາເຈົ້າຕ້ອງຢູ່ຈຸດນີ້ກ່ອນເດ້ ເຂົ້າຕູບນ້ອຍໆເລີຍບໍ່ໄດ້ພີ່ນ້ອງ ປະເພນີທຸກຄົນ. ເຂົາເຈົ້າຕ້ອງເວົ້າຄ່າສິນສອດ ເວົ້າຕາມປະເພນີກ່ອນ ຈຶ່ງເຂົ້າໄດ້ເດີທຸກຄົນ. ເອົາ ແປກຫຼາຍເລີຍພີ່ນ້ອງເອີຍ ງານແຕ່ງງານຂອງຊົນເຜົ່າບຣູມັງກອງບ້ານເຮົາ ເຫັນບໍ່? ເພາະວ່າຕອນນີ້ເຂົາເຈົ້າກໍນັ່ງລໍຖ້າໃຫ້ເຖົ້າແກ່ໃນໂຮມໝູ່ບ້ານເຈົ້າບ່າວ ຫຼືວ່າໝູ່ບ້ານເຈົ້າສາວເວົ້າສຳເລັດແລ້ວຈຶ່ງເຂົ້າໄດ້ເດີທຸກຄົນ. ເຂົາເຈົ້າກໍມາມັດແບ້ເດ້ ມາມັດແບ້ສອງໂຕບໍ່ທຸກຄົນ. ເຂົາເຈົ້າຕ້ອງເຮັດຫຼັກແບບນີ້ ເຮົາເອົາມາຈ້ຳບອກທີ່ດິນດອນຕອນຫຍ້າເຮົາ ໃຫ້ຄຸ້ມຄອງ ບໍ່ໃຫ້ເຈັບບໍ່ໃຫ້ໄຂ້ທຸກຄົນ. ເຫັນບໍ່? ປະເພນີບ້ານເຮົາຕ້ອງແບບນີ້ພີ່ນ້ອງ ຕ້ອງເຮັດຫຼັກແບບນີ້ເດ້ ຫຼັກທີ່ເຮົາຈ້ຳຜີໄດ້ທຸກຄົນ. ເຫັນບໍ່? ຫົວໂຕນີ້ຄືເປັນຫົວທີ່ເຮົາຕັ້ງໃດຕາເວັນອອກ ເຮົາຕ້ອງປັກຫຼັກໂຕນີ້ໄປທາງດ້ານໜ້າມັນທຸກຄົນ. ປະເພນີບ້ານເຮົາມັນແປກຫຼາຍເດີ. ທາງງານແຕ່ງງານເຂດຊົນນະບົດບ້ານເຮົານີ້ ມັນມີຮ້ານເຊເວັ່ນເລັກໆນ້ອຍໆເດີທຸກຄົນ. ເຂົາເຈົ້າກໍມາຂາຍເຄື່ອງຂອງແບບນີ້ລະພີ່ນ້ອງ ຂອງຊົນເຜົ່າບຣູບ້ານເຮົາເດີທຸກຄົນ. ເຫັນບໍ່? ມັນບໍ່ຄືຢູ່ໃນເມືອງເລີຍ. ອັນນີ້ຄືຊາວບ້ານໝູ່ບ້ານເຈົ້າບ່າວເດີ ເຂົາເຈົ້າກໍຕ້ອງພັກຜ່ອນຈຸດນີ້ກ່ອນ ໃຫ້ເວົ້າສຳເລັດຄ່າສິນສອດຮີດ 12 ຄອງ 14 ກ່ອນ ແລ້ວກໍຈຶ່ງເຂົ້າໄດ້ບ່ອນຕູບນ້ອຍໆເດີທຸກຄົນ. ປະເພນີບ້ານເຮົາຕ້ອງແບບນີ້ເດີພີ່ນ້ອງ ມັນແປກຫຼາຍເດີທຸກຄົນ. ອັນນີ້ກໍຄືເຂົາເຈົ້າກໍມາຕ້ອນຮັບໝູ່ບ້ານເຈົ້າບ່າວເດ້ ເຂົາເຈົ້າເອົາຢາເສັ້ນໄປຫາເຖົ້າແກ່ແນວໂຮມທຸກຄົນ. ມັນແປກຫຼາຍເດີທຸກຄົນ. ອັນນີ້ຄືຢາສຳລັບສູບແບບເຖົ້າແກ່ມານີ້ລະພີ່ນ້ອງ ເຖົ້າແກ່ທາງໝູ່ບ້ານເຈົ້າບ່າວເດີທຸກຄົນ. ມັນເປັນຕາມປະເພນີບ້ານເຮົາ ຕ້ອງແບບນີ້ເດີທຸກຄົນ. ເຫັນບໍ່? ອັນນີ້ຄືສຳລັບເຮົາຕ້ອນຮັບພີ່ນ້ອງ ຕ້ອນຮັບ ແລ້ວກໍເອົານ້ຳອີກພີ່ນ້ອງເອີຍ. ເຫັນບໍ່? ມັນແປກທຸກຄົນເອີຍ. ອັນນີ້ຄືເຖົ້າແກ່ທາງບ້ານເຈົ້າສາວ ອັນນີ້ເຖົ້າແກ່ໝູ່ບ້ານເຈົ້າບ່າວ. ເຂົາເຈົ້າກໍຍັງຊິເວົ້າຄ່າສິນສອດຮີດ 12 ຄອງ 14 ຊົນເຜົ່າມັງກອງກ່ອນເດີທຸກຄົນ. ເຫັນບໍ່ທຸກຄົນ ປະເພນີບ້ານເຮົາມັນແປກຫຼາຍເດ້. ເຖົ້າແກ່ໝູ່ເຈົ້າບ່າວຖາມເຖົ້າແກ່ເຈົ້າສາວວ່າ ແບບໜຶ່ງມື້ນີ້ກະແບບໃດປະເພນີບ້ານເຮົາ ກໍຄືເຂົາເຈົ້າຕ້ອງຖາມກ່ອນພີ່ນ້ອງຈຶ່ງເຂົ້າໄດ້ ຕ້ອງຮຽນຮີດ 12 ຄອງ 14 ກ່ອນເດີທຸກຄົນ. ຄືປະເພນີບ້ານເຮົາ ແບບເຂົາເຈົ້າກໍຢາກເຮັດເຂີຍກະຢາ ພີ່ນ້ອງປອງດອງກັນ ຖືກຄອງປອງດອງກັນ ເຂົາເຈົ້າຕ້ອງໃຫ້ເງິນແຕ່ 10,000 ກີບກ່ອນທຸກຄົນ ປະເພນີບ້ານເຮົາ. ເອົາ ແປກຫຼາຍເດີທຸກຄົນ. ອັນນີ້ມັນເຂົາເຈົ້າກໍເອົາເມືອເຮືອນເມືອຊານກ່ອນເດີ ໄປຈ້ຳຮີດກ່ອນພີ່ນ້ອງ 10,000 ກີບເງິນທຸກຄົນເດີ. ປະເພນີບ້ານເຮົາ ແບບເຂົາເຈົ້າກໍຢາກຮັບທາງນີ້ຮັບຮູ້ ຢາກເປັນເຂີຍກະຢາເດີທຸກຄົນ. ເຫັນບໍ່? ອັນນີ້ຄືທາງຊາວບ້ານໝູ່ບ້ານເຈົ້າບ່າວ ເຂົາເຈົ້າຍັງລໍຖ້າທາງເຖົ້າແກ່ແນວໂຮມ ເຂົາເຈົ້າເວົ້າຍັງບໍ່ທັນໄດ້ແລ້ວເທື່ອເດີທຸກຄົນ. ອັນນີ້ຄືຊາວບ້ານເຂົາເຈົ້າກະໄປກິນເຂົ້າກິນນ້ຳແລ້ວ ກໍຄືເຂົາເຈົ້າຕ້ອງກັບໄປກັບມື້ນີ້ທຸກຄົນ ເຂົາເຈົ້າບໍ່ໄດ້ນອນເດ້. ໄປ ຕະເວັນຣວຍ ຕະເວັນຣວຍ ມາຊຸນໂຮມມາແລ້ວນີ້ ຮະ 2,000 ມັນກໍໄດ້ລະ ນີ້ກັບນັ້ນ 15 ເອົາ ຊິຊ່ວຍເຈົ້າ ໄປເບິ່ງເຈົ້ານີ້ງາມໆ ເອົາໝົດນີ້ເລີຍໄດ໋ ໄປຊື້ໝົດເລີຍ. ເຮັດຫຍັງແດ່? ຈ້າ ເຮັດຫຍັງແດ່? 25 ເອົາໂລດ 25 ເອົາທຸກຄົນ ຊື້ຊ່ອຍເພິ່ນກ່ອນ ໃຫ້ຟຣີຫຼືບໍ່? ໃຫ້ລ້າໆບໍ່? ຕອນນີ້ບອມຕາກະອຸດໜູນຊ່ອຍສາວເພິ່ນກ່ອນພີ່ນ້ອງ. ອັນນີ້ກໍຄື 25,000 ກີບເດີທຸກຄົນ 15,000 ພີ່ນ້ອງ 15,000 ກີບເດ້. ແບບເຂດຊົນນະບົດນີ້ ຮ້ານເຊເວັນ ກໍຄືງານແຕ່ງງານຂອງຊົນເຜົ່າບຣູບ້ານເຮົາ ມີຮ້ານເລັກໆນ້ອຍໆ ທຸກຄົນ ແບບນີ້ລະພີ່ນ້ອງເອີຍ. ເຫັນບໍ່? ອັນນີ້ຄືຜູ້ສາວເດ້ ເຂົາເຈົ້າກະມາຊ່ອຍວຽກທຸກຄົນ ມີແຕ່ຜູ້ສາວສວຍເລີຍໝູ່ບ້ານນີ້ເດີທຸກຄົນ. ອັນນີ້ກໍເປັນຜູ້ສາວຫຼາຍໆຄົນເລີຍ ເຂົາເຈົ້າກໍມາຊ່ອຍ ມາຮ່ວມງານແຕ່ງງານມື້ນີ້ພີ່ນ້ອງ. ສະບາຍດີເດີຜູ້ສາວ ສະບາຍດີຄົນງາມ. ເອົາບໍ່? ນີ້ບໍ່? ເອົາ ມາແບ່ງກັນກິນເດີ. ເອົາ ແບ່ງກັນກິນເດີ ແບ່ງກັນທັງສາວ ຊາວບ້ານມາມື້ນີ້. ເອົາ ວແມ່ຜູ້ສາວ ບໍ່ແມ່ນເຈົ້າຄິດຮອດແຟນບໍ່? ຮະ? ບໍ່ແມ່ນເຈົ້າຄິດຮອດແຟນແລ້ວບໍ່ ຫຼືວ່າຈັ່ງໃດ? ໂອ້ ອັນນີ້ຄືຜູ້ສາວທີ່ບ່າວຕາໄປຢ້ຽມໄປຢາມຕອນນັ້ນເດ້ທຸກຄົນ. ຜູ້ສາວກໍຫຼາຍໆຄົນເດ້ ຜູ້ສາວບ້ານສວງເຂົາເຈົ້າກໍໄປສົ່ງເຈົ້າສາວກັບເຈົ້າບ່າວໄປເຮືອນອີ່ພໍ່ອີ່ແມ່ ມັນເປັນຕາມປະເພນີບ້ານເຮົາເດ້ທຸກຄົນ. ເພາະວ່າມື້ນີ້ກໍມາຫຼາຍໆຄົນທຸກຄົນ ເຫັນແລ້ວກໍສົງສານເຂົາເຈົ້າ. ເອົາແມ່ຜູ້ສາວເຈົ້າ ເຈົ້າບໍ່ກິນບໍ່? ພໍໄດ້ເພີ່ມພະລັງແດ່ຈັກບາດ. ນີ້ພີ່ນ້ອງ ມາຫຼາຍໆຄົນນະທຸກຄົນ. ແອມບໍ່? ແອມບໍ່? ແຊບ ແຊບ. ໂອ້ ເພິ່ນວ່າແຊບ ບໍ່ແມ່ນແອມ ເພິ່ນວ່າ. ໂອ້ ເກັ່ງເນາະ. ນີ້ທຸກຄົນ ເຫັນບໍ່? ອັນນີ້ຄືຊາວບ້ານນີ້ ເຂົາເຈົ້າກໍໄປສົ່ງ ໄປງານແຕ່ງງານຂອງຊົນເຜົ່າບຣູບ້ານເຮົາ ເຜົ່າມັງກອງ. ກໍຄືຕອນນີ້ເຂົາເຈົ້າຊາວບ້ານກໍຕ້ອງຢູ່ຈຸດນີ້ກ່ອນ. ເຖົ້າແກ່ແນວໂຮມເຂົາເຈົ້າຍັງເວົ້າຄ່າສິນສອດ ເວົ້າຕາມປະເພນີ ຮີດ 12 ຄອງ 14 ຊົນເຜົ່າມັງກອງຍັງບໍ່ທັນໄດ້ແລ້ວທຸກຄົນ. ທາງນີ້ກໍຄືໝູ່ບ້ານເຈົ້າບ່າວເດ້ ໝູ່ບ້ານເຈົ້າສາວເດ້ທຸກຄົນ. ເຂົາເຈົ້າກະຫຼິ້ນກົງໄກບໍ່ ມີຮ້ານເຊເວັ່ນເລັກໆນ້ອຍໆທຸກຄົນ. ມັນແປກຫຼາຍ ກໍຄືຫຼັງຈາກນັ້ນເຂົາເຈົ້າເວົ້າສຳເລັດ ກໍຄືຕ້ອງເຂົ້າບ່ອນຕູບນ້ອຍໆ ພີ່ນ້ອງ. ບ້ານເຈົ້າສາວເຈົ້າບ່າວເຂົ້າແລ້ວເດີທຸກຄົນ ໄປຢູ່ບ່ອນຕູບນ້ອຍໆເດີທຸກຄົນ ເຫັນບໍ່? ອັນນີ້ກໍຄືປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມັງກອງ. ເພາະວ່າເຂົາເຈົ້າກໍຂຶ້ນເຮືອນອີ່ພໍ່ແມ່ບໍ່ໄດ້ເດ້ ຕ້ອງຢູ່ຈຸດຕູບນ້ອຍໆເດີທຸກຄົນ ເຫັນບໍ່ພີ່ນ້ອງ? ມັນແປກຫຼາຍເດີທຸກຄົນ. ມື້ນີ້ເຂົາເຈົ້າກໍຕ້ອນຮັບ ມີກ້ວຍ ມີເຂົ້າຕົ້ມເດີພີ່ນ້ອງ. ບໍ່ແມ່ນຈະເປັນເຈົ້າສາວບໍ່? ເຈົ້າມາກ່ອນບໍ່? ເຈົ້າສາວຍັງບໍ່ທັນມາເດ້ ເຈົ້າສາວ. ເຈົ້າສອງຄົນຊິເຂົ້າກ່ອນເນາະ. ເອົາ ເຂົາເຈົ້າຍັງລໍຖ້າເຈົ້າສາວກ່ອນທຸກຄົນ. ເຈົ້າສາວຍັງບໍ່ທັນໄປເອົາອັນນັ້ນກ່ອນພີ່ນ້ອງ ແບບມັນເປັນກະຍັງ ບ້ານເຮົາເອີ້ນກະຍັງ ບາງຄົນເອີ້ນກະຕ່າໃຫຍ່ເດີທຸກຄົນ. ສາວມາແລ້ວທຸກຄົນ ເຈົ້າສາວຕ້ອງເຂົ້າໄປກ່ອນເດ້ ເພິ່ນຕ້ອງອອງໂຕນີ້ທຸກຄົນ. ປະເພນີບ້ານເຮົາຕ້ອງອອງແບບນີ້ນະພີ່ນ້ອງ ກໍຄືຊາວບ້ານຕ້ອງໄປຕາມຫຼັງເດ້ ເພາະວ່າເຈົ້າສາວມາກໍຄືຕ້ອງເຂົ້າຢູ່ຈຸດນີ້ເດີທຸກຄົນ ເຫັນບໍ່? ແຕ່ລະຫຼາຍຄົນກໍຄືຕ້ອງເຂົ້າຈຸດນີ້ໝົດພີ່ນ້ອງ ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມັງກອງເດີທຸກຄົນ. ເຮັດງານແຕ່ງງານ ເຈົ້າສາວຕ້ອງອອງກະຕ່າໃຫຍ່ທຸກຄົນ. ກໍເລີຍຕອນນີ້ກໍຄືຊາວບ້ານເຂົ້າຕາມຫຼັງປະເພນີບ້ານເຮົາຕອນນີ້ເດ້. ອັນນີ້ຄືຄ່າສິນສອດ ມັນຈະເປັນໝໍ້ກັບດາບສຳຄັນທີ່ສຸດບ້ານເຮົາທຸກຄົນ ເຫັນບໍ່? ອັນນີ້ຄືທາງເຈົ້າພາບ ເຈົ້າສາວ ເຈົ້າບ່າວເດີທຸກຄົນ. ເອົາ ຕອນນີ້ກໍຄືໝູ່ບ້ານເຈົ້າບ່າວເຂົ້າມາຮຽບຮ້ອຍເດີທຸກຄົນ ປະເພນີບ້ານເຮົາ. ອັນນີ້ກໍຄືເຈົ້າສາວ ທາງນີ້ຄືເຖົ້າແກ່ໝໍຊື່ ໝູ່ບ້ານເຈົ້າບ່າວເຈົ້າສາວຕ້ອງເວົ້າຄ່າສິນສອດ ຮີດ 12 ຄອງ 14 ຕ້ອງຢູ່ຈຸດນີ້ເດ້. ຢູ່ທາງໂນ້ນກໍຄືຊາວບ້ານພີ່ນ້ອງ ຊາວບ້ານມາຮ່ວມງານແຕ່ງງານມື້ນີ້. ອັນນີ້ຄືທາງຜູ້ພາຍໝູ່ບ້ານເຈົ້າບ່າວ ເຂົາເຈົ້າກໍມາຫຼາຍໆຄົນໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ເດີທຸກຄົນ. ເຈົ້າກໍຕ້ອນຮັບ ເອົານ້ຳຫວານມາໃຫ້ຊາວບ້ານເຈົ້າບ່າວມາ ບໍ່ວ່າຈະເປັນຜູ້ເຖົ້າພີ່ນ້ອງ ເຫັນບໍ່? ເຂົາເຈົ້າບໍ່ໄດ້ກິນເຫຼົ້າ ບໍ່ໄດ້ກິນເບຍ ກໍຄືເອົານ້ຳຫວານມາກິນ ເຫັນບໍ່ທຸກຄົນ? ເຂົາເຈົ້າມາເຢັນ ເຫັນບໍ່? ມັນແປກຫຼາຍເດ້ທຸກຄົນ ປະເພນີບ້ານເຮົາ. ເອົາ ກໍຄືທາງຊາວໝູ່ບ້ານກໍຄືເອົານ້ຳຫວານສີຕຸກມາກິນ ຄວາມສາມັກຄີເດ້ທຸກຄົນ. ກໍຄືຜູ້ຊາຍເຂົາເຈົ້າຕ້ອງເອົາເຫຼົ້າ ທາງນີ້ຄືເຫຼົ້າຄືຜູ້ຊາຍ ນ້ຳຫວານກໍຄືເຂດຜູ້ຍິງເດີທຸກຄົນ ເຂດຜູ້ຍິງເດ້ ເຂົາເຈົ້າຕ້ອງເອົານ້ຳຫວານມາກິນ. ທາງນີ້ກໍຄືເອົາເຫຼົ້າມາກິນ ກໍຄືທາງຜູ້ຊາຍພີ່ນ້ອງ ເຖົ້າແກ່ແນວໂຮມ. ທາງນີ້ຄືຜູ້ຍິງ ຫຼືວ່າຜູ້ສາວພີ່ນ້ອງ ເຂົາເຈົ້າກິນນ້ຳຫວານໄດ້ເດີທຸກຄົນ. ໜ້າຊິເຕັມຫຼາຍເດີພີ່ນ້ອງ ທາງນີ້ເຫັນບໍ່? ເຂົາເຈົ້າມາແຕ່ບ້ານໄກ ບາງຄົນກໍຫິວເຂົ້າຫິວນ້ຳພີ່ນ້ອງເອີຍ ເພາະວ່າເຂົາເຈົ້າຕ້ອງເວົ້າສຳເລັດແລ້ວຈຶ່ງກິນເຂົ້າກິນນ້ຳໄດ້ເດີທຸກຄົນ. ຄົນຫຼາຍຄົນກໍຄືເອົາຕຸກນ້ຳຫວານສີ່ຕຸກມາກິນພີ່ນ້ອງ ເຢັນຜູ້ລະເລັກຜູ້ລະນ້ອຍລະທຸກຄົນ. ມັນແປກຫຼາຍເລີຍທຸກຄົນເອີຍ. ງານແຕ່ງເຂດໃດຊົນນະບົດບ້ານເຮົາມີແຕ່ປານິນຢ່າງດຽວເດີທຸກຄົນ. ອັນນີ້ຄືຊາວໝູ່ບ້ານເຈົ້າບ່າວ ເຂົາເຈົ້າກະກຳລັງຊິເຮັດກິນປານິນ ເພາະວ່າໝູ່ບ້ານເຈົ້າ ອີ່ພໍ່ອີ່ແມ່ເຈົ້າສາວຕ້ອນຮັບກໍຄືປານິນທຸກຄົນ. ຊົນນະບົດບ້ານເຮົານີ້ປະບໍ່ໄດ້ ມີແຕ່ປານິນຢ່າງດຽວທຸກຄົນ. ເຂົາເຈົ້າເວລາເຮັດງານແຕ່ງງານເດີທຸກຄົນ ງານແຕ່ງບ້ານໃດກໍມີແຕ່ປານິນຢ່າງດຽວເດີທຸກຄົນ. ປານິນນີ້ທີ່ບ້ານເຮົາປະບໍ່ໄດ້ເວລາເຮັດງານແຕ່ງງານເດີທຸກຄົນ. ຊາວໝູ່ບ້ານເຂົາເຈົ້າກໍລໍຖ້າກິນເຂົ້າກິນນ້ຳ ຕ້ອງຢູ່ຈຸດນີ້ເດ້ ເຫັນບໍ່ພີ່ນ້ອງ? ອັນນີ້ກໍຄືປະເພນີບ້ານເຮົາເດີທຸກຄົນ ຕ້ອງມີເຂົ້າຕົ້ມກັບກ້ວຍພີ່ນ້ອງ ສິ່ງທີ່ເຮົາປະບໍ່ໄດ້ເດີທຸກຄົນ. ຫຼັງຈາກນັ້ນເຂົາເຈົ້າເວົ້າສຳເລັດແລ້ວ ກໍຄືຊາວບ້ານຕ້ອງມາແບ່ງກິນພີ່ນ້ອງ ເຂົ້າຕົ້ມກັບກ້ວຍ ເຂົ້າໜົມ ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ເດ້. ອັນນີ້ຄືເຂົາເຈົ້າກະ ຫຼັງຈາກກິນເຂົ້າກິນນ້ຳແລ້ວ ເຂົາເຈົ້າກະຕ້ອງກັບບ້ານ. ມື້ນີ້ເຂົາເຈົ້າກະບໍ່ໄດ້ນອນນະທຸກຄົນ. ໂດຍ ຂອບໃຈ ຂອບໃຈແມ່. ໂດຍ. ອັນນີ້ຄືເຖົ້າແກ່ໝໍຊື່ ຊາວບ້ານແກ້ງອາລ່ອງ ແລ້ວກັບຊາວບ້ານສວງ ເຂົາເຈົ້າຍັງເວົ້າຕາມປະເພນີຮີດ 12 ຄອງ 14 ເດີທຸກຄົນ. ສ່ວນທາງນີ້ເຂົາເຈົ້າກະກຳລັງຊິເຮັດກິນພີ່ນ້ອງ ພັບລາບປານິນທຸກຄົນ. ສິ່ງທີ່ເຮົາປະບໍ່ໄດ້ບ້ານເຮົາ ງານແຕ່ງງານທາງໃດກໍຄືມີແຕ່ປານິນຢ່າງດຽວເລີຍທຸກຄົນ ເຫັນບໍ່? ແບບນີ້ລະພີ່ນ້ອງ ຊົນນະບົດບ້ານເຮົາ ຊົນເຜົ່າບຣູມັງກອງ ເວລາເຮັດງານແຕ່ງງານ ຫຼືວ່າຈັດງານດອງຂອງຊົນເຜົ່າບຣູ ບ້ານແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ປ້າ ເມື່ອຍເນາະຜູ້ສາວເນາະ. ອັນນີ້ຄືຜູ້ສາວເດັກເສີບເດ້ ເຂົາເຈົ້າກໍໄປຕັກນ້ຳເດີທຸກຄົນ ຊ່ອຍວຽກຊ່ອຍງານ. ກໍຄືເຮືອນຫຼັງນີ້ທຸກຄົນ ອັນນີ້ກໍຄືພີ່ນ້ອງຂອງໝູ່ບ້ານເຈົ້າສາວເດ້ ເຂົາເຈົ້າຕ້ອງຊ່ອຍກັນເດີທຸກຄົນ ເຫັນບໍ່? ຊ່ອຍກັນແບບນີ້ລະພີ່ນ້ອງ ຮັກແພງກັນ ຊົນນະບົດບ້ານເຮົາ. ຄັກເນາະລົດເຈົ້າເນາະ. ອັນນີ້ຜູ້ສາວໂສດເດີທຸກຄົນ ສາວໂສດບ້ານແກ້ງອາລ່ອງ ມີແຕ່ຄົນງາມໆເລີຍທຸກຄົນເດ້. ອັນນີ້ຄືໝູ່ບ້ານ ຫຼືວ່າເຮືອນຂອງເຈົ້າສາວເດ້. ມື້ນີ້ກໍຄືເຈົ້າສາວກໍຂຶ້ນບໍ່ໄດ້ທຸກຄົນ ມັນເປັນຕາມປະເພນີບ້ານເຮົາເດີທຸກຄົນ ເຫັນບໍ່? ເຂົາເຈົ້າກໍໄປຕັກນ້ຳສ້າງເນາະ. ເອົາໄປລຸຍ ເອົາ. ກໍຄືທາງນີ້ເຂົາເຈົ້າກໍຕ້ອນຮັບໝູ່ບ້ານມາ ພີ່ນ້ອງ ເຂົາເຈົ້າຕ້ອງເອົາປານິນເດ້. ກໍຄືທາງນັ້ນກໍຄືໝູ່ບ້ານຂອງເຈົ້າບ່າວ ເຂົາເຈົ້າກໍຄືກຳລັງຊິພັບລາບປານິນຄືກັນເນາະທຸກຄົນ. ປະເພນີບ້ານເຮົາຕ້ອງແບບນີ້ພີ່ນ້ອງເອີຍ. ຊ່ວງນີ້ກໍບໍ່ມີໄກ່ບໍ່ມີໝູ ມີແຕ່ປານິນຢ່າງດຽວພີ່ນ້ອງ. ຫິວເຂົ້າແລ້ວບໍ່ຜູ້ສາວ? ຫິວເຂົ້າແລ້ວບໍ່? ບໍ່ປາກບໍ່ເວົ້າເລີຍທຸກຄົນ. ຜູ້ໃດກໍຫິວເຂົ້າຫິວນ້ຳ ເຫັນບໍ່ພີ່ນ້ອງ? ອັນນີ້ຄືເຈົ້າສາວເດ້ ເຈົ້າສາວເພິ່ນນຸ່ງສິ້ນຊົນເຜົ່າມັງກອງທຸກຄົນ. ມັນເປັນເອກະລັກຂອງຊົນເຜົ່າມັງກອງບ້ານເຮົາເດ້. ເວລາເຮັດງານແຕ່ງງານນີ້ຕ້ອງນຸ່ງສິ້ນຊົນເຜົ່າມັງກອງເດີທຸກຄົນ ເຫັນບໍ່? ທາງສາວໝູ່ບ້ານເຂົາເຈົ້າກໍຍັງລໍຖ້າ. ທາງສາວໝູ່ບ້ານເຂົາເຈົ້າກໍຍັງລໍຖ້າ ຊາວໜຸ່ມຜູ້ຊາຍກຳລັງເຮັດກິນ ພັບລາບຍັງບໍ່ທັນໄດ້ແລ້ວເທື່ອ. ຫຼັງຈາກນັ້ນກໍກິນເຂົ້າກິນນ້ຳແລ້ວ ກໍຄືເຂົາເຈົ້າກໍຕ້ອງມາແບ່ງ ແຈກຢາຍເຂົ້າຕົ້ມກັບກ້ວຍເດີທຸກຄົນ ເຫັນບໍ່? ແບບນີ້ລະພີ່ນ້ອງເອີຍ ຊົນນະບົດບ້ານເຮົາ. ເອົາ ທຸກຄົນ ງານແຕ່ງບ້ານເຮົານີ້ບໍ່ມີຕິນເດີ ມີແຕ່ຜ້າບັດຢ່າງດຽວທຸກຄົນ. ເຂົາເຈົ້າກໍຕ້ອງມັດ ເພາະວ່າມື້ນີ້ອາກາດຮ້ອນ ຮ້ອນຫຼາຍທຸກຄົນ. ຊາວບ້ານ ໝູ່ບ້ານເຈົ້າບ່າວມາທຸກຄົນເດ້ ເຂົາເຈົ້າກໍຕ້ອງເອົາຜ້າບັດອີກມາມຸງຫຼັງຄາພີ່ນ້ອງ. ແບບບ້ານເຮົາກໍບໍ່ມີຕິນ ບາງຄົນເປັນຫຍັງເນາະ ຄືບໍ່ເຊົ່າຕິນ. ແບບໝູ່ບ້ານນີ້ກໍຄືຂ້າມນ້ຳມັນກໍຊິລຳບາກ ກໍເລີຍເຂົາເຈົ້າກໍຢູ່ນອກຈາກຕົວເມືອງ ບໍ່ມີຕິນເຊົ່າທຸກຄົນເອີຍ. ຊົນນະບົດບ້ານເຮົາແຕ່ມື້ນີ້ເດ້. ເປັນຈັ່ງໃດຜູ້ສາວ ຂາຍດີບໍ່ມື້ນີ້? ເຈົ້າຂາຍເຄື່ອງບໍ່? ໂອ້ ເທົ່າໃດແດ່ນ້ອງ? ຖົງໜຶ່ງເທົ່າໃດແດ່ນະ? 2000. ອໍ ຖົງໜຶ່ງ 2000. ເອົາໃຫ້ອ້າຍຫ້າຖົງເດີ ອ້າຍຊື້ຊ່ອຍ. ປົດກ່ອນແມ່ໝວກນະ. ໂອ້ຍ ຕ້ອງແບບນັ້ນ ໃຫ້ມັນງາມເດ້. ເອົາ ຊື້ຊ່ອຍນ້ອງກ່ອນທຸກຄົນເອີຍ. ງາມເນາະເຈົ້າເນາະ ຂະໜາດຕັກໄດ້ກໍຍັງງາມເດ້. ສາວຈັງຄົນງາມ. ເອົາ ແຕ່ນີ້ເດີ ມື້ອື່ນຈ່າຍເດີ ໄດ້ບໍ່? ວ້າ ໃຈດີທຸກຄົນເດ້ ສາວຈັງນີ້ໃຈດີ ເພິ່ນວ່າແຕ່ນີ້ໄດ້. ບຳຕາຢອກນ້ອງກ່ອນທຸກຄົນເອີຍ. ມາສາວຈັງ ສາວໂທຢູ່ເຮືອນບໍ່? ຢູ່ເຮືອນ. ເປັນຫຍັງສາວໂທຄືບໍ່ໄດ້ໄປຂາຍຂະໜົມຢູ່ນີ້? ອໍ ສະແດງວ່າສາວໂທນີ້ນອນເວັນຕະຫຼອດເນາະ. ອັນນີ້ສາວຈັງຄົນງາມ ສາວບ້ານແກ້ງອາລ່ອງທຸກຄົນ ສາວໜ້າໃໝ່ ອາຍຸ 15 16 ປີພີ່ນ້ອງ. ອີກໂອກາດໜ້າເດ ບຳຕາກະຊິພາ FC ຕາມຕິດວິຖີຊີວິດນ້ອງ. ສ່ວນຫຼາຍນ້ອງນີ້ເຮັດໄຮ່ເຮັດສວນທຸກຄົນ ຂະຫຍັນເດ້. ຊ່ວງນີ້ນ້ອງກະອອກປ່າຕະຫຼອດເລີຍ ໄປຫາດົກແຄມາຂາຍເດ້ທຸກຄົນ ໂລໜຶ່ງ 6000 ກີບ. ໃນເຂດຊົນນະບົດເຮົານີ້ ຊາວລາວຄັນບໍ່ໄດ້ຫາເງິນຫາຄຳຕາມປ່າຕາມດົງນີ້ ບໍ່ມີເງິນທຸກຄົນເລີຍ. ມື້ນີ້ນ້ອງກະມາຂາຍຂະໜົມເລັກໆນ້ອຍໆລະພີ່ນ້ອງ ກະປະມານສ່ຳນີ້ທຸກຄົນ. ເຄື່ອງຂອງກະບໍ່ຫຼາຍ ແຕ່ບ້ານເຮົາກະສ່ຳບ້ານເຮົາດຳລົງຊີວິດທຸກຄົນເດ້. ຄັນບໍ່ຂາຍກໍບໍ່ມີເງິນຊື້ສະບູເນາະ ແລ້ວກໍຊື້ກະແປ້ງທາແດ່. ບາຍບາຍ FC ນີ້ເດີ ບາຍບາຍ. ສິ່ງທີ່ເຮົາປະບໍ່ໄດ້ກໍຄືໝໍ້ໂຕນີ້ລະພີ່ນ້ອງເອີຍ. ເວລາເຮັດງານດອງ ຫຼືວ່າງານແຕ່ງ ຂາດສິນສອດທຸກຄົນ ເຫັນບໍ່? ຂາດບໍ່ໄດ້ເລີຍພີ່ນ້ອງ. ຕອນນີ້ຄືເຖົ້າແກ່ຍັງຊິເວົ້າ ໃກ້ຊິແລ້ວທຸກຄົນ. ອັນນີ້ກໍຄືເຂົາເຈົ້າກໍຫິວເຂົ້າຫິວນ້ຳແລ້ວພີ່ນ້ອງ. ທາງນີ້ກໍກຳລັງຊິກິນ ໃກ້ຊິແລ້ວແລ້ວທຸກຄົນ ທາງນີ້. ເອົາ ທຸກຄົນ ຕອນນີ້ກໍຮອດເວລາແລ້ວເດີພີ່ນ້ອງ. ສອງສາວສວຍ ຕອນນີ້ເຂົາເຈົ້າເປັນເດັກເສີບພີ່ນ້ອງເອີຍ. ຊິໃສ່ເຂົ້າໃນຖົງຢາງນັ້ນກໍຄື ຊາວບ້ານກໍມາ ມື້ນີ້ກໍຫິວເຂົ້າຫິວນ້ຳເລີຍທຸກຄົນ ໃກ້ຊິແລ້ວເດີພີ່ນ້ອງ. ເຫັນບໍ່? ມີແຕ່ສອງຄົນລະ ຜູ້ສາວມາງານດອງມື້ນີ້ທຸກຄົນເອີຍ. ຕ້ອງຊ່ອຍເຮັດຊ່ອຍກັນໄປລະພີ່ນ້ອງ ສາວລາວ. ອັນນີ້ເປັນສາວໂສດໃນໝູ່ບ້ານສວງເດີທຸກຄົນ. ອັນນີ້ຄືເຖົ້າແກ່ເດ້ ເຂົາເຈົ້າກໍຍັງຊິເວົ້າຄ່າສິນສອດທຸກຄົນ. ປະເພນີບ້ານເຮົາຕອນນີ້ເປັນນີ້ລະພີ່ນ້ອງ. ຕອນນີ້ເຂົາເຈົ້າກໍຊິກຽມກິນເຂົ້າກິນນ້ຳແລ້ວເດີທຸກຄົນ. ຊິກິນ ເອົາ ທຸກຄົນ ຕອນນີ້ແມ່ນເຂົາເຈົ້າກະຊິທຳພິທີກ່ອນເດ້. ບັນຍາກາດຍາມແລງໆ ຜູ້ສາວເຂົາເຈົ້າກະມາເຢັນເຫຼົ້າ ເຫັນບໍ່ພີ່ນ້ອງ? ບາງຄົນກະຕີກອງ ບາງຄົນກະຕີກະຕຸກ. ໝູ່ບ້ານນີ້ບໍ່ມີກອງພີ່ນ້ອງ ຕີຄອງໄປນຳທຸກຄົນ. ອັນນີ້ຄືຜູ້ສາວ ຜູ້ສາວກະເປັນເດັກເສີບມາຊ່ອຍວຽກເຮືອນຫຼັງນີ້ພີ່ນ້ອງ. ເຮືອນຫຼັງນີ້ເຂົາເຈົ້າກະຊິເຮັດງານແຕ່ງເດ້ ເຂົາເຈົ້າຕ້ອງເຢັນເຫຼົ້າໃຫ້ເຖົ້າແກ່ແນວໂຮມພີ່ນ້ອງ. ມັນແປກຫຼາຍເດີພີ່ນ້ອງ ປະເພນີບ້ານເຮົາຕ້ອງເຮັດແບບນີ້ເດີທຸກຄົນ. ຄັນບໍ່ເຮັດມັນກະບໍ່ວິດຮີດເດ້ພີ່ນ້ອງເອີຍ. ອັນນີ້ກໍຄືສຳລັບຜູ້ສາວ ເຫັນບໍ່? ຜູ້ສາວກະເຢັນເຫຼົ້າເຢັນເບຍໃຫ້ເຖົ້າແກ່ແນວໂຮມເດີທຸກຄົນ. ອັນນີ້ກໍຄືປະເພນີບ້ານເຮົາເດ້ພີ່ນ້ອງ ເຫັນບໍ່? ຜູ້ສາວສາມຄົນເຂົາເຈົ້າຕ້ອງເຢັນເຫຼົ້າໃຫ້ເຖົ້າແກ່ ໃຫ້ຜູ້ເຖົ້າກ່ອນທຸກຄົນ ເຫັນບໍ່? ແຊບເນາະ. ກິນນ້ຳໝູອ່ອນເຢັນມື້ນີ້ເດ້. ເອົາ ປະເພນີສຸພາບມັງກອງພີ່ນ້ອງເອີຍ ມີໝູອ່ອນໄປນຳເດີ ມາເຢັນເຫຼົ້າເຢັນ ໃຫ້ເຖົ້າແກ່ແນວໂຮມກິນ ຫຼືວ່າເຖົ້າແກ່ຜູ້ເຖົ້າພີ່ນ້ອງຫຼາຍໆຄົນມາຮ່ວມມັນ. ໂດຍໆ ຂອບໃຈ ຂອບໃຈ. ຜູ້ສາວສວຍເລີຍພີ່ນ້ອງ. ນີ້ຄືເປັນຈຸດຂອງຊາວບ້ານເຮັດກິນນະທຸກຄົນ. ເຫັນບໍ່ ອາຫານກໍຊິສຸກແລ້ວທຸກຄົນເອີຍ. ຜູ້ໃດກໍຫິວເຂົ້າຫິວນ້ຳ. ຕອນນີ້ເຮົາເວລາ 1 ໂມງແລງແລ້ວທຸກຄົນເອີຍ ເພາະວ່າເຂົາເຈົ້າມາປະມານ 9 ໂມງ 10 ໂມງຕອນເຊົ້າເດ້. ມື້ນີ້ຊາວບ້ານສວງເຮົາເຂົາເຈົ້າຕ້ອງກັບ ເຂົາເຈົ້າບໍ່ໄດ້ນອນທຸກຄົນ. ເພາະວ່າເຂົາເຈົ້າຖືມາມື້ນີ້ກໍຈະເປັນສັດນ້ອຍ ແບ້ໂຕໜຶ່ງ ແບ້ສອງໂຕພີ່ນ້ອງ. ມັນເປັນຕາມປະເພນີບ້ານເຮົາເດ້ທຸກຄົນ. ຫຼັງຈາກນັ້ນເຂົາເຈົ້າກິນເຂົ້າກິນນ້ຳແລ້ວ ກໍຄືເຂົາເຈົ້າກັບບ້ານພີ່ນ້ອງເອີຍ. ແບບນີ້ລະທຸກຄົນ ງານດອງ ຫຼືວ່າງານແຕ່ງຊົນເຜົ່າບຣູ. ເອົາ ເອົາ ຕອນນີ້ອ້າຍເພິ່ນກໍສຸກລາບເດີທຸກຄົນເດີ. ທັງສາວໝູ່ບ້ານສວງເຮົາມາຮ່ວມງານແຕ່ງມື້ນີ້ ມີແຕ່ລາບປານິນນີ້ລະພີ່ນ້ອງ. ເອົາເລີຍ ເອົາເລີຍ ໄປ ໄປ ເອົາເລີຍ ເອົາເລີຍ ເອົາລຽບ ເອົາລຽບ. ເອົາ ທຸກຄົນ ຕອນນີ້ສຳເລັດແລ້ວທຸກຄົນ. ເຂົາເຈົ້າກະແຕ່ງກິນ ຕອນນີ້ເຂົາເຈົ້າກະຊິຍົວພາເຂົ້າໃຫ້ທັງສາມໝູ່ບ້ານມາຮ່ວມງານມື້ນີ້ເດ້. ມື້ນີ້ກະມີແຕ່ລາບປານິນນະທຸກຄົນເອີຍ ກັບແກງຫົວປາພີ່ນ້ອງ. ເຫັນບໍ່ ປະເພນີບ້ານເຮົາຕ້ອງແບບນີ້ເດ້ທຸກຄົນ. ຄັນສົມມຸດວ່າທາງໝູ່ບ້ານເຈົ້າບ່າວມີງົວໂຕໜຶ່ງ ກໍຄືເຂົາເຈົ້າໄປນອນໄປກັບບໍ່ໄດ້ພີ່ນ້ອງ. ແຕ່ມື້ນີ້ເຂົາເຈົ້າຖືມາ ມັນຈະເປັນແບ້ສອງໂຕທຸກຄົນ ກໍເລີຍເຂົາເຈົ້າຕ້ອງໄປກັບ. ສະບາຍດີສາວໂຕ. ໂດຍ ສະບາຍດີ. ກໍຄືມື້ນີ້ນ້ອງມາຊ່ອຍວຽກ ຫຼືວ່ານ້ອງໄປເບິ່ງງານດອງ? ໄປເບິ່ງງານດອງ. ໄປເບິ່ງງານດອງບໍ່? ເຈົ້າເປັນໝູ່ຄູ່ກັນບໍ່ນ້ອງ? ແມ່ນ. ໂອ້ ກໍຄືໝູ່ຄູ່ຂອງນ້ອງນີ້ ກໍຄືມື້ນີ້ເຂົາເຈົ້າກໍຈັດພິທີງານແຕ່ງງານເນາະ. ຄ່າດອງປະມານເທົ່າໃດນ້ອງ ໝູ່? 5 ລ້ານນະ. 5 ລ້ານກີບບໍ່? ແມ່ນ. ໂອ້ ເປັນໝູ່ຄູ່ແທ້ໆຂອງເຈົ້າບໍ່ນ້ອງ? ແມ່ນ. ອໍ ກໍຄືສາວໄທໄຂ່ເນາະ ສາວ 5 ລ້ານເນາະ. ອັນນີ້ຄື 5 ລ້ານກີບເລີຍ. ແມ່ນ. ໂອ້ ທຸກຄົນ ອັນນີ້ຄືສາວໂທພີ່ນ້ອງ ເພິ່ນກະໄປຢ້ຽມໄປຢາມໝູ່ບ້ານສວງ ເພິ່ນກະໄປເຮັດງານແຕ່ງງານ ໄປສົ່ງເຈົ້າສາວໄປເຮືອນໃຫ້ພໍ່ໃຫ້ແມ່ເນາະ. ອໍ ເປັນງານແຕ່ງງານໃຫຍ່ບໍ່ນີ້ບໍ່ນ້ອງ? ໂອ້ ເອົາ ທຸກຄົນ ຈັ່ງໃດບອມຕາກະຊິກັບລະ. ມື້ນີ້ຄັນບໍ່ໄດ້ພໍ້ສາວໂທ ບອມຕາກະບໍ່ໄດ້ຮູ້ເລື່ອງລາວເດ້. ຄ່າດອງ 5 ລ້ານກີບ ສ່ວນສາວໂທຊິເອົາເທົ່າໃດເຈົ້ານະ? ຮະ? ເທົ່າໃດກໍເອົານະ. ເທົ່າໃດກໍເອົາເນາະ. ຄັນບໍ່ໄດ້ 5 ລ້ານກໍຄື 2 ລ້ານ 5 ກໍເອົາ. ເອົາ ບາຍບາຍ FC ແດ່ເດີ. ບາຍບາຍ ທຸກຄົນ. ຈະໄດ້ບອມຕາກໍຊິປິດຄລິບໄວ້ຕົວນີ້ກ່ອນພີ່ນ້ອງເອີຍ. ມື້ນີ້ບອມຕາກໍບໍ່ໄດ້ຖ່າຍຕອນເຂົາເຈົ້າໃຫ້ຄ່າສິນສອດ ຕອນເຂົາເຈົ້າກິນເຂົ້າກິນນ້ຳ ຕອນເຂົາເຈົ້າມາແບ່ງເຂົ້າຕົ້ມກັບກ້ວຍເດ້. ບອມຕາກໍບໍ່ໄດ້ຖ່າຍ ເພາະວ່າບອມຕາກໍຕິດພາລະກິດຫຼາຍພີ່ນ້ອງ. ຕອນນີ້ບອມຕາກໍຊິອອກຈາກໝູ່ບ້ານນີ້ ກໍຊິເດີນອອກຊົນນະບົດຕໍ່ໆເລີຍທຸກຄົນ ເປັນສະພານບຸນແດ່ພີ່ນ້ອງ. ຈະໄດ້ບອມຕາກໍປິດຄລິບໄວ້ກ່ອນທຸກຄົນ. ຖ້າບໍ່ໄດ້ຮັບຊົມຄລິບນີ້ແລ້ວກໍຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍທຸກຄົນເດີ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງ. ເພາະວ່າມື້ນີ້ບອມຕາກໍອັບເດດໃຫ້ FC ໄດ້ຮັບຊົມງານແຕ່ງງານຊົນນະບົດລາວ ໝູ່ບ້ານສວງ ຂັນຂາກໄປສູ່ໝູ່ບ້ານແກ້ງອາລ່ອງ. ໝູ່ບ້ານແກ້ງອາລ່ອງຈະເປັນໝູ່ບ້ານເຈົ້າສາວເດ້. ໝູ່ບ້ານສວງກໍຈະເປັນໝູ່ບ້ານເຈົ້າບ່າວພີ່ນ້ອງ. ເຂົາເຈົ້າກໍເປັນງານແຕ່ງງານໃຫຍ່ອັນຍິ່ງໃຫຍ່ຂອງຊົນນະບົດລາວບ້ານເຮົາ. ກໍຈົບພຽງເທົ່ານີ້ກ່ອນພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່. ຂໍກ່າວຄຳວ່າສະບາຍດີ ບາຍບາຍ.